ເຂື່ອນໄຟຟ້າເຊເສັດ. ຄວາມມຸ່ງໝັ້ນໃນການພັດທະນາເຂື່ອນໄຟຟ້າເຊເສັດ ໃນການພັດທະນາເສດຖະກິດສັງຄົມຂອງຊາດ, ໄຟຟ້າແມ່ນປັດໄຈພື້ນຖານເພື່ອປະກອບສ່ວນເຂົ້າໃນທຸກຂົງເຂດວຽກງານ, ເປັນຕົ້ນແມ່ນວຽກງານອຸດສາຫະກຳ, ກະສິກຳ, ການປະມົງ, ຊົນລະປະທານ, ການບໍລິການ, ລວມທັງການທ່ອງທ່ຽວ, ພ້ອມທັງການນຳໃຊ້ເຂົ້າໃນຊີວິດປະຈຳວັນ. ນ້ຳ ນອກຈາກຈະໃຊ້ຫຼໍ່ລ້ຽງສິ່ງທີ່ມີຊີວິດແລ້ວ, ນ້ຳຍັງມີຄວາມສຳຄັນໃນການຜະລິດພະລັງງານໄຟຟ້ານຳອີກ. ນ້ຳເຊເສັດ ແມ່ນແມ່ນ້ຳສາຍໜຶ່ງທີ່ນອນຢູ່ໃນສາຍນ້ຳທີ່ສຳຄັນພາຍໃນແຂວງສາລະວັນ ສປປ ລາວ. ດັ່ງນັ້ນ, ເພື່ອອີງຕາມການສຳຫຼວດທາງດ້ານວິຊາການຂອງກອງສຳຫຼວດໄຟຟ້ານ້ຳຕົກ, ສາຍນ້ຳເຊເສັດກໍເປັນອີກສາຍໜຶ່ງທີ່ສາມາດນຳໃຊ້ເຂົ້າໃນການຜະລິດພະລັງງານໄຟຟ້າໄດ້. ດັ່ງນັ້ນ, ຈຶ່ງໄດ້ທຳການກໍ່ສ້າງເຂື່ອນໄຟຟ້າເຊເສັດ 1 ຂຶ້ນໃນປີ 1988 ແລະ ສຳເລັດໃນປີ 1990. ເຂື່ອນໄຟຟ້າເຊເສັດ ຕັ້ງຢູ່ທີ່ເມືອງສາລະວັນ, ແຂວງສາລະວັນ, ສປປ ລາວ, ຫ່າງຈາກແຂວງສາລະວັນໄປທາງທິດຕາເວັນຕົກສຽງໃຕ້ປະມານ 35 ກິໂລແມັດ ແລະ ຫ່າງຈາກຕົວເມືອງປາກເຊ 85 ກິໂລແມັດ, ຂຶ້ນກັບລັດວິສາຫະກິດໄຟຟ້າລາວ. ຕໍ່ມາໄດ້ມີການແຍກຕົວອອກເປັນບໍລິສັດຜະລິດໄຟຟ້າລາວມະຫາຊົນ. ເຂື່ອນໄຟຟ້າເຊເສັດ 1 ເປັນເຂື່ອນແຫ່ງທຳອິດທີ່ໄດ້ສ້າງຂຶ້ນ ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ. ເປັນເຂື່ອນແບບຝາຍນ້ຳລົ້ນ, ປະກອບມີເຄື່ອງຈັກຫ້າໜ່ວຍ ດັ່ງນີ້: ສອງໜ່ວຍ ໜ່ວຍລະ 3 ເມກາວັດ ແລະ ອີກສາມໜ່ວຍ ໜ່ວຍລະ 13 ເມກາວັດ, ມີກຳລັງຕິດຕັ້ງ 45 ເມກາວັດ. ມີສາຍສົ່ງໄຟຟ້າແຮງສູງ 115 ກິໂລໂວນ, ມີວົງຈອນເຊື່ອມຕໍ່ກັບສະຖານີນາທອນສອງວົງຈອນ, ເຊື່ອມຕໍ່ກັບສະຖານີຈຽງໄຊໜຶ່ງວົງຈອນ. ການຜະລິດພະລັງງານໄຟຟ້າຂອງເຂື່ອນໄຟຟ້າເຊເສັດ 1 ສະເລ່ຍຜະລິດໄດ້ 180 ລ້ານກິໂລວັດໂມງຕໍ່ປີ, ຕາມການອອກແບບເພື່ອສະໜອງໄຟຟ້າໃຫ້ກັບສີ່ແຂວງພາກໃຕ້ຂອງ ສປປ ລາວ ເຊັ່ນ ແຂວງສາລະວັນ, ແຂວງເຊກອງ, ແຂວງອັດຕະປື ແລະ ແຂວງຈຳປາສັກ. ສ່ວນທີ່ເຫຼືອແມ່ນສົ່ງຂາຍໃຫ້ປະເທດອ້ອມຂ້າງນຳເງິນຕາເຂົ້າປະເທດ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດຊາດໃນແຕ່ລະໄລຍະທີ່ຜ່ານມາ. ເຂື່ອນໄຟຟ້າເຊເສັດ ແມ່ນຫົວໜ່ວຍຜະລິດພະລັງງານໄຟຟ້າທີ່ສຳຄັນຂອງຊາດ, ຊຶ່ງມີພາລະບົດບາດໃນການຄຸ້ມຄອງ, ບຳລຸງຮັກສາ, ສ້ອມແປງເຄື່ອງຈັກອຸປະກອນໄຟຟ້າໃຫ້ຢູ່ໃນສະພາບທີ່ດີ, ມີຄວາມຮັບປະກັນໃນການຜະລິດພະລັງງານໄຟຟ້າ, ເຮັດໜ້າທີ່ໃນການບໍລິຫານຈັດການນ້ຳ ເພື່ອຜະລິດພະລັງງານໄຟຟ້າຢ່າງມີປະສິດທິຜົນ. ພະລັງງານນີ້ແມ່ນເປັນພະລັງງານສະອາດເນາະ ທີ່ວ່າໃຊ້ນ້ຳເປັນວັດຖຸດິບ. ຫຼັງຈາກຜ່ານເຄື່ອງຈັກຂອງເຮົາທັງໝົດແລ້ວເນາະ ກໍແມ່ນໄດ້ລົງໄປສູ່ຄອງເດີມ. ຄອງເດີມແລ້ວ ຢູ່ຕາມຄອງເດີມນີ້ກໍແມ່ນຢູ່ທາງສາລະວັນນີ້ ກໍແມ່ນເອົາໄປໃຊ້ກ່ຽວກັບເລື່ອງການກະສິກຳເນາະ ເຊັ່ນ ເຂົ້າໄປຊົນລະປະທານໜອງແຕງ ເພື່ອໄປເຮັດນາແຊງນາປີ ຕາມທີ່ວ່າພວກໄທເຮົາເຄີຍໄດ້ເຮັດກັນມາ. ນອກຈາກນີ້, ເຂື່ອນໄຟຟ້າເຊເສັດ ຍັງໄດ້ເຮັດໜ້າທີ່ສຳຄັນໃນການຕ້ານໄພແລ້ງ ແລະ ຕ້ານໄພນ້ຳຖ້ວມໃນເຂດໝູ່ບ້ານທີ່ອາໄສຕາມລຳນ້ຳຕອນລຸ່ມອີກດ້ວຍ, ໂດຍການປ້ອງກັນ ແລະ ສະກັດກັ້ນນ້ຳ ເພື່ອຫຼຸດຜ່ອນຜົນກະທົບທີ່ຈະໄຫຼເຂົ້າຖ້ວມໝູ່ບ້ານ, ໄຮ່ນາ, ຮົ້ວສວນ, ພື້ນທີ່ກະສິກຳຂອງພໍ່ແມ່ປະຊາຊົນທີ່ອາໄສຢູ່ເຂດຕອນລຸ່ມ. ໂດຍອີງໃສ່ກຳລັງແຮງທີ່ບົ່ມຊ້ອນ ແລະ ອີງໃສ່ຄວາມຮຽກຮ້ອງຕ້ອງການຂອງສັງຄົມ, ເຂື່ອນໄຟຟ້າເຊເສັດ 1 ໄດ້ຕັ້ງໜ້າພັດທະນາຕົນເອງໃນການເພີ່ມກຳລັງຕິດຕັ້ງໃຫ້ຫຼາຍຂຶ້ນກວ່າເກົ່າ, ເພື່ອເຮັດໃຫ້ພະລັງງານໄຟຟ້າມີຄວາມໝັ້ນຄົງ ແລະ ຍືນຍົງ, ຕອບສະໜອງໃຫ້ແກ່ເສດຖະກິດສັງຄົມຂອງປະເທດຊາດໃຫ້ນັບມື້ນັບຈະເລີນຮຸ່ງເຮືອງສີວິໄລ. ລັດຖະບານຈຶ່ງໄດ້ມີແຜນຂະຫຍາຍ ແລະ ສ້າງເຂື່ອນໄຟຟ້າເພີ່ມອີກໜຶ່ງແຫ່ງ, ນັ້ນຄື ເຂື່ອນໄຟຟ້າເຊເສັດ 2 ຊຶ່ງເລີ່ມກໍ່ສ້າງໃນປີ 2004 ແລະ ສຳເລັດໃນປີ 2009. ມີສອງເຄື່ອງຈັກດ້ວຍກັນ, ມີກຳລັງຕິດຕັ້ງ 76 ເມກາວັດ ແລະ ເຊື່ອມຕໍ່ສາຍສົ່ງໄຟຟ້າແຮງສູງ 115 ກິໂລໂວນ ມີສອງວົງຈອນ ເຊື່ອມຕໍ່ເຂົ້າກັບເຂື່ອນໄຟຟ້າເຊເຊັດ 1 ຊຶ່ງຜະລິດພະລັງງານໄຟຟ້າໄດ້ 309 ລ້ານກິໂລວັດໂມງຕໍ່ປີ. ຕາມການອອກແບບ, ໂດຍນ້ຳໄດ້ໄຫຼຜ່ານກັງຫັນເຂື່ອນໄຟຟ້າເຊເຊັດ 2 ແລ້ວໄຫຼເຂົ້າອ່າງເກັບນ້ຳເຊເຊັດ 1 ເພື່ອຜ່ານໄປຍັງໂຮງຈັກໃນປະລິມານນ້ຳເທົ່າເດີມ, ແຕ່ໄດ້ພະລັງງານເພີ່ມຂຶ້ນ. ຍ້ອນຄວາມມຸ່ງໝັ້ນໃນການພັດທະນາພະລັງງານໄຟຟ້າ ເພື່ອຕອບສະໜອງໃນການຊົມໃຊ້ໃຫ້ໄດ້ຢ່າງພຽງພໍ, ເຊິ່ງໄດ້ກາຍເປັນປັດໄຈທີ່ສຳຄັນ ເພື່ອປະກອບສ່ວນໃຫ້ແກ່ການພັດທະນາເສດຖະກິດ ແລະ ສັງຄົມຂອງປະເທດຊາດ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ເຂື່ອນໄຟຟ້າເຊເຊັດ ນອກຈາກໄດ້ເຮັດໜ້າທີ່ບົດບາດສຳຄັນໃນການຕອບສະໜອງທາງດ້ານພະລັງງານໄຟຟ້າແລ້ວ, ຍັງມີໜ້າທີ່ວຽກງານໃນການຊ່ວຍເຫຼືອສັງຄົມ ແລະ ພັດທະນາຊຸມຊົນນຳອີກ ເຊັ່ນ ສ້າງນ້ຳລິນ ເພື່ອໃຫ້ຊາວບ້ານໄດ້ໃຊ້ນ້ຳທີ່ສະອາດ, ຖືກຫຼັກສຸຂະອະນາໄມ. ສ້າງໂຮງໝໍນ້ອຍ ເພື່ອປິ່ນປົວພະນັກງານ ແລະ ປະຊາຊົນອ້ອມຂ້າງທັງ 11 ໝູ່ບ້ານ. ສ້າງໂຮງຮຽນປະຖົມ ແລະ ມັດທະຍົມສົມບູນເຊເຊັດ ເພື່ອພັດທະນາບຸກຄະລາກອນໃຫ້ກັບປະເທດຊາດ. ອ້າວ ບໍ່ຈັກ ສ່ຳນັ້ນແຫຼະ ຮູ້ແຕ່ວ່າມີໄຟຫຍັງແດ່ ໄຟ. ສຳລັບກົດໝາຍກ່ຽວກັບການ ພ້ອມທັງໄດ້ປະກອບສ່ວນໃນການຕອບສະໜອງອຸປະກອນການຮຽນການສອນໃຫ້ກັບໂຮງຮຽນວິຊາຊີບແບບປະສົມແຂວງສາລະວັນ, ຊຶ່ງເປັນໂຮງຮຽນທີ່ຮອງຮັບນັກຮຽນທີ່ຈົບຊັ້ນມັດທະຍົມຕອນປາຍຈາກໂຮງຮຽນເຊເຊັດ. ໂດຍພາຍໃຕ້ການຊີ້ນຳຂອງພັກ ແລະ ລັດຖະບານ, ພ້ອມດ້ວຍອຳນາດການປົກຄອງທຸກໆພາກສ່ວນທີ່ກ່ຽວຂ້ອງ ແລະ ການຮ່ວມໄມ້ຮ່ວມມືຈາກພໍ່ແມ່ປະຊາຊົນອ້ອມຂ້າງ, ພ້ອມກັບສະຫວັດດີການຕ່າງໆໃຫ້ແກ່ພະນັກງານ, ເພື່ອໃຫ້ພະນັກງານມີຄວາມເພິ່ງພໍໃຈໃນການທຳງານ. ຈາກວຽກງານດັ່ງກ່າວມານີ້, ຍັງມີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນການປົກປັກຮັກສາຊັບສົມບັດຂອງຊາດ ເຊັ່ນ ຈັດເວນຍາມເຮືອນພັກພະນັກງານ, ຫ້ອງການ, ໂຮງຈັກ ແລະ ໜ້າອ່າງ ເພື່ອໃຫ້ມີຄວາມສະຫງົບປອດໄພ 100 ເປີເຊັນ. ເຂື່ອນໄຟຟ້າເຊເຊັດ ຈຶ່ງໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກພັກ ແລະ ລັດຖະບານ, ໂດຍການໄດ້ຮັບການຍ້ອງຍໍຈາກຂັ້ນເທິງໃນລະດັບຕ່າງໆເລື້ອຍມາ ແລະ ພວກເຮົາບໍ່ໄດ້ຢຸດຢັ້ງພຽງເທົ່ານີ້. ໂດຍອີງໃສ່ເງື່ອນໄຂຈາກທຳມະຊາດທີ່ຍັງຄົງເອື້ອອຳນວຍໃຫ້ແກ່ການຜະລິດພະລັງງານໄຟຟ້າ, ບວກໃສ່ຄວາມມຸ່ງໝັ້ນປາດຖະໜາອັນແຮງກ້າ, ພວກເຮົາຈຶ່ງຮ່ວມກັນພັດທະນາ, ຍົກລະດັບກຳລັງຕິດຕັ້ງເພີ່ມຂຶ້ນ ຈາກເດີມໃຫ້ຫຼາຍຂຶ້ນໃນໄລຍະເວລາອັນໃກ້ນີ້. ດ້ວຍຄວາມພາກພູມໃຈຂອງພວກເຮົາ ທີ່ໄດ້ເປັນພາກສ່ວນໜຶ່ງທີ່ສຳຄັນໃນການປະກອບສ່ວນຕອບສະໜອງພະລັງງານໄຟຟ້າໃຫ້ແກ່ການພັດທະນາເສດຖະກິດ ແລະ ສັງຄົມຂອງປະເທດຊາດ. ພວກເຮົາຈະຕັ້ງໜ້າປະກອບສ່ວນ ແລະ ສຸມທຸກກຳລັງແຮງ ເພື່ອໃຫ້ສຳເລັດຕາມທິດທາງແຜນການ ແລະ ເປົ້າໝາຍສີ່ບຸກທະລຸ ທີ່ກອງປະຊຸມໃຫຍ່ຄັ້ງທີ 9 ໄດ້ວາງໄວ້. ຕັ້ງໜ້າຍົກລະດັບຄວາມຮູ້, ຄວາມສາມາດທາງດ້ານເຕັກນິກການຄຸ້ມຄອງບຳລຸງຮັກສາ, ຮັບປະກັນໃຫ້ແກ່ການຜະລິດພະລັງງານໄຟຟ້າ, ຄວບຄູ່ກັບການປົກປັກຮັກສາສິ່ງແວດລ້ອມໃຫ້ໄດ້ມາດຕະຖານສາກົນ, ເພື່ອພັດທະນາພະລັງງານໄຟຟ້າທີ່ສະອາດ, ຕອບສະໜອງໃຫ້ແກ່ການຊົມໃຊ້ໃນປັດຈຸບັນ ແລະ ອະນາຄົດ, ເພື່ອໃຫ້ພະລັງງານໄຟຟ້າມີຄວາມໝັ້ນຄົງຍືນຍົງຕະຫຼອດໄປ.